ຂ້າພະເຈົ້າໃສ່ຫົວຂໍ້ບົດເທດນີ້ວ່າ ການຍົກໂທດແບບຄຣິສຕຽນ ຊຶ່ງຢູ່ໃນ 2 ໂກລິນໂທ ບົດທີ 2 ຂໍ້ທີ 5 ເຖິງ 11 ຊຶ່ງເປັນຫຼັກການທີ່ອາຈານເປົາໂລໄດ້ຂຽນໄປເຖິງພີ່ນ້ອງຢູ່ໃນເມືອງໂກລິນໂທ. ນີ້ເປັນຈົດໝາຍສະບັບທີສອງທີ່ໄປເຖິງເມືອງໂກລິນໂທ. ເປົາໂລຂຽນຄັ້ງແລກ ຂຽນເຕືອນເລື່ອງຫຼັກຄຳສອນປອມໃຫ້ກັບພີ່ນ້ອງ ແລະ ກໍມີກຸ່ມເຫຼົ່ານັ້ນທີ່ຢູ່ຫັ້ນ. ແຕ່ສະບັບທີສອງລາວຂຽນໃໝ່ເນາະ ຊຶ່ງເວົ້າເຖິງເລື່ອງການຍົກໂທດແບບຄຣິສຕຽນເນາະ. ພີ່ນ້ອງຕາມໄປ, ຂ້າພະເຈົ້າຈະອ່ານຈາກຂໍ້ 5 ເຖິງຂໍ້ 11. ຖ້າຜູ້ໃດເປັນເຫດເຮັດໃຫ້ເກີດຄວາມທຸກໂສກ, ຜູ້ນັ້ນກໍບໍ່ໄດ້ເຮັດໃຫ້ເຮົາເປັນທຸກໂສກແຕ່ຜູ້ດຽວ, ແຕ່ເຮັດໃຫ້ບາງຄົນໃນພວກເຈົ້າເປັນທຸກໂສກດ້ວຍ. ທີ່ວ່າບາງຄົນນັ້ນ ກໍຄືເຮົາບໍ່ຢາກເວົ້າໃສ່ຜູ້ນັ້ນຈົນເກີນໄປ. ທີ່ຄົນສ່ວນຫຼາຍໄດ້ລົງໂທດໃສ່ຄົນຢ່າງນັ້ນ ກໍພໍສົມຄວນແລ້ວ. ສະນັ້ນ ເຈົ້າທັງຫຼາຍຄວນຈະຍົກໂທດໃຫ້ຜູ້ນັ້ນ ແລະ ໃຫ້ເພິ່ນໄດ້ຮັບຄວາມບັນເທົາທຸກກໍດີກວ່າ, ຢ້ານວ່າຄົນນັ້ນຈະຈົມລົງໃນຄວາມທຸກອັນເຫຼືອລົ້ນ. ດັ່ງນັ້ນ ເຮົາວອນຂໍພວກທ່ານໃຫ້ສະແດງຄວາມຮັກອັນຄັກແນ່ຕໍ່ຜູ້ນັ້ນອີກ. ນີ້ຄືເຫດທີ່ເຮົາໄດ້ຂຽນເຖິງພວກເຈົ້າທັງຫຼາຍ, ເພື່ອຫວັງຈະລອງເບິ່ງພວກເຈົ້າວ່າ ພວກເຈົ້າຈະຍອມເຊື່ອຟັງທຸກສິ່ງທຸກປະການຫຼືບໍ່. ຖ້າພວກເຈົ້າໄດ້ຍົກໂທດໃຫ້ຜູ້ໃດ, ເຮົາກໍຈະຍົກໂທດໃຫ້ຜູ້ນັ້ນເໝືອນກັນ. ຖ້າເຮົາໄດ້ຍົກໂທດໃຫ້ຜູ້ໃດແລ້ວ, ເຮົາກໍຈະຍົກໂທດຜູ້ນັ້ນ ເພາະເຫັນແກ່ເຈົ້າທັງຫຼາຍຕໍ່ພະພັກຂອງພະຄຣິດ, ເພື່ອບໍ່ໃຫ້ຊາຕານມີໄຊເໜືອເຮົາ, ເພາະເຮົາຮູ້ແຜນການຂອງມັນ. ເຮົາຈະຮ່ວມໃຈກັນອະທິຖານ. ພະບິດາເຈົ້າ, ພະເຈົ້າຂອງຂ້າພະອົງ, ຖ້ອຍຄຳທັງສິ້ນທີ່ຖືກບັນທຶກໄວ້ໃນພະຄຳຂອງພະອົງ ເປັນກະຈົກແຍງທາງ, ກະຈົກແຍງແວ່ນໃຫ້ຊີວິດຂອງຂ້າພະອົງ, ເປັນແສງແຈ້ງແຍງທາງແກ່ພວກຂ້າພະອົງ. ພະບິດາເຈົ້າຂ້າ, ເຊົ້າວັນນີ້ ຂໍພະອົງຊົງເປີດເຜີຍພະວັດຈະນະຂອງພະອົງ ແລະ ແນວທາງ ແລະ ຫຼັກການຂອງພະອົງ, ເພື່ອປະຊາກອນຂອງພະອົງຈະດຳເນີນຊີວິດໃນແນວທາງນັ້ນ ແລະ ຕາມພະປະສົງຂອງພະອົງ. ຈຶ່ງສັນເສີນ ແລະ ຂອບຄຸນພະອົງ ໃນພະນາມພະເຢຊູຄຣິດເຈົ້າ. ອາເມນ. ຫຼາຍຕໍ່ຫຼາຍຄັ້ງ ການຍົກໂທດຄຣິສຕຽນເນີ້ຍ ບໍ່ເກີດຂຶ້ນໄດ້ ເພາະຄຳແນະນຳຂອງເປົາໂລໃນພະຄຳພີຕອນເນີ້ຍ ບໍ່ໄດ້ຖືກນຳໃຊ້ຢ່າງຈິງຈັງໃນໝູ່ຄຣິສຕະຈັກຂອງເຮົາ. ຫຼັກການເຫຼົ່ານີ້ເປັນຫຼັກການທີ່ຄຣິສຕຽນຖືເບົາ, ໂດຍສະເພາະແມ່ນຫຼັກການຂອງການຍົກໂທດແບບຄຣິສຕຽນ. ນັ້ນຄືການຄືນດີໂດຍບໍ່ບວກດ້ວຍການຢຽວຢາຮັກສາເນີ້ຍເນາະ, ກໍເທົ່າກັບເຮົາເກັບຝັງຄວາມແຄ້ນໄວ້ໃນໃຈຂອງເຮົາ ຫຼື ຄວາມບາບໄວ້ໃນໃຈເນາະ, ວັນໜຶ່ງມັນກໍປະທຸຂຶ້ນມາ. ວັນໜຶ່ງມັນກໍເອີ້ນວ່າປະທຸຂຶ້ນມາໄດ້ແບບງ່າຍໆເນາະ. ເປົາໂລໄດ້ຖືກພີ່ນ້ອງໃນໂກລິນໂທເນີ້ຍ ໄດ້ເວົ້າດູຖູກເພິ່ນ ວ່າເພິ່ນເປັນຫຍັງນະ? ເປັນອັກຄະທູດປອມ, ເປັນຄູສອນປອມ. ເພາະໃນຈົດໝາຍໂກລິນໂທຄັ້ງແລກເນີ້ຍ ອາຈານເປົາໂລໄດ້ອະທິບາຍບອກວ່າ ຄົນຫຼາຍຄົນໄດ້ບອກວ່າຂ້ອຍເປັນອັກຄະທູດປອມ ແລະ ກໍເປັນຄູສອນປອມທ່າມກາງເຂົາ. ແຕ່ອາຈານເປົາໂລກໍບອກ ພິສູດແຫຼະເນາະ ວ່າຂ້ອຍປອມຫຼືບໍ່ປອມເນາະ. ລາວກໍເຕືອນພີ່ນ້ອງໃນໂກລິນ ໃນຈົດໝາຍຝາກທຳອິດ ລາວກໍບອກແບບນັ້ນເນາະ. ເລື່ອງນີ້ເຄີຍເກີດຂຶ້ນກັບຄຣິສຕະຈັກລາວເຮົາ ໃນປີ 1997 1998 ເກີດເລື່ອງນີ້ຄືກັນໃນຄຣິສຕະຈັກລາວເນາະ. ຈົນມາເຖິງ 2011 ໃນຊ່ວງທີ່ຄຣິສຕະຈັກໄຊສະຫວ່າງຍຸກໃໝ່ເຮົາເນີ້ຍຈະເລີ່ມເກີດ, ນັ້ນກໍຄືຕອນຊ່ວງທີ່ຄຣິສຕະຈັກໄຊສະຫວ່າງເຮົາໄດ້ຫຍັງນະອາຈານ? ໄດ້ເຮັດ ພາສາອັງກິດຈັກໜ່ອຍ ພີ່ນ້ອງບາງຄົນຊິບໍ່ເຂົ້າໃຈ MOU ເຮັດບົດບັນທຶກຄວາມເຂົ້າໃຈກັບສູນລວມ ເພື່ອຈະຮັບໃຊ້ລວມກັນ ໃນເຈດຕະນາລົມດຽວກັນ. ນັ້ນຄືເພື່ອໃຫ້ຄຣິສຕະຈັກລາວນີ້ກາຍເປັນໜຶ່ງດຽວກັນໃນການຮັບໃຊ້ເນາະ. MOU ນັ້ນມີຫຼັກການດຽວ ຄືຄຣິສຕະຈັກລາວນີ້ຕ້ອງລວມກັນຮັບໃຊ້ພະເຈົ້າເປັນນ້ຳໜຶ່ງໃຈດຽວກັນ, ບໍ່ແບ່ງແຍກ, ບໍ່ແບ່ງແຍກຄະນະ. ໂດຍເພິ່ນອະນຸຍາດໃຫ້ຄຣິສຕະຈັກໄຊສະຫວ່າງນີ້ລວບລວມບັນດາພີ່ນ້ອງທີ່ບໍ່ໄດ້ຂຶ້ນກັບສູນລວມເນີ້ຍ ທີ່ເຂົາເຈົ້າເອີ້ນພວກເຮົາວ່າໃຕ້ດອກໃຕ້ດິນເນີ້ຍ, ແທ້ຈິງບໍ່ໃຕ້ດິນດອກ, ພວກຢູ່ບົນດິນນີ້ແຫຼະເນາະ. ມີຄົນຫຼາຍຄົນບອກວ່າຄົນໃຕ້ດິນ, ພວກໃຕ້ດິນ. ເຮົາບໍ່ແມ່ນຈຸດຈີຈີນາຍ ໃຜຊິໄປຢູ່ໃຕ້ດິນຈັກເທື່ອເນາະ. ເຮົາກໍຢູ່ບົນດິນນີ້ແຫຼະເນາະ. ອາຈານ ດຣ ຄຳພອນ ຈຶ່ງວ່າໃຫ້ພວກນ້ອງລວບລວມບັນດາຄົນທີ່ບໍ່ໄດ້ຢູ່ໃນສູນລວມເນີ້ຍ ໄປຢູ່ຂ້າງພວກນ້ອງ ແລະ ສະໜັບສະໜູນໃຫ້ເຂົາເຈົ້າຮັບໃຊ້ພະເຈົ້າ. ພວກອ້າຍກໍຈະເປັນຄັນຮົ່ມໃຫ້. ອາຈານຄຳພອນວ່າ ເຮົາກໍຈະເປັນຄັນຮົ່ມໃຫ້ພວກນ້ອງ ແລະ ພວກນ້ອງກໍເຄື່ອນໄຫວຮ່ວມມືກັບພີ່ນ້ອງທີ່ມີຄວາມເຊື່ອດຽວກັນ. ແລະ ຄຣິສຕະຈັກໄຊສະຫວ່າງເຮົາກໍຕັ້ງຢູ່ບົນ MOU ນັ້ນ, ຕັ້ງຢູ່ບົນບົດບັນທຶກຄວາມເຂົ້າໃຈນັ້ນ. ກ່ອນໜ້ານັ້ນ ບາດນີ້ ກ່ອນໜ້າ 2011 ເນີ້ຍ ອາຈານໜູພອນ, ອາຈານສີລະວານ, ສາສະໜາຈານດາວິດ ຮອບຄອບ ແລະ ບັນດາຜູ້ນຳຄົນອື່ນໆເນີ້ຍ ຖືກປາໜ້າວ່າເປັນຄູສອນປອມ. ພີ່ນ້ອງຈື່ໄວ້ນະ, ຖືກເອີ້ນວ່າຄູສອນປອມ. ແຕ່ບໍ່ແມ່ນທຸກຄົນ ພີ່ນ້ອງ, ຂ້າພະເຈົ້າກໍເວົ້າແບບນີ້ບໍ່ໄດ້ໝາຍເຖິງວ່າທຸກຄົນເວົ້າດອກ, ແຕ່ມີບາງຄົນເນາະ ເວົ້າວ່າພວກເຮົານີ້ຄືຄູສອນປອມ. ແລະ ເລື່ອງເມົາ ເລື່ອງປະເພດນີ້ເນີ້ຍ ມັນສິ້ນສຸດປີ 2011 ຫຼັງຈາກທີ່ເຮົາກັບອາຈານ ດຣ ຄຳພອນເນີ້ຍ ເຊັນສັນຍາຮ່ວມມືກັນ. ເພາະຄວາມຂັດແຍ່ງ ການຕໍ່ວ່າຕໍ່ຂານຍຸຕິລົງໃນປີນັ້ນເນາະ. ເພາະສະນັ້ນ ສິ່ງນີ້ເປັນຫຍັງຂ້າພະເຈົ້າຈຶ່ງເອົາມາເວົ້າເນາະ? ເປົາໂລໄດ້ແນະນຳພີ່ນ້ອງໃນຊາວເມືອງໂກລິນໂທເນີ້ຍ ໄວ້ຢູ່ສອງຫຼັກການທີ່ຂ້າພະເຈົ້າດຶງອອກມາຈາກບ່ອນນີ້ເນາະ, ອອກມາຈາກຖ້ອຍຄຳຂອງເປົາໂລ. ແລະ ນີ້ຄືຄວນຈະເປັນມາດຕະຖານຂອງຄຣິສຕະຈັກຂອງເຮົາ, ຄວນຈະເປັນ ເອີ້ນວ່າຫຼັກການຂອງຄຣິສຕະຈັກໄຊສະຫວ່າງຂອງເຮົາເນາະ. ເພິ່ນແນະນຳສອງຢ່າງ, ຢ່າງທີໜຶ່ງຄືການຍົກໂທດ, ຢ່າງທີສອງຄືການຮື້ຟື້ນຄືນດີ. ຟັງໃຫ້ດີນະ, ຢ່າງທີໜຶ່ງ ຄຣິສຕຽນເນີ້ຍ ການຍົກໂທດນີ້ເປັນຫຼັກການທີ່ແບບຄຣິສຕຽນຍົກເວັ້ນບໍ່ໄດ້, ຄຣິສຕຽນຕ້ອງເຮັດການຍົກໂທດ, ບໍ່ມີຂໍ້ຍົກເວັ້ນເນາະ. ແລະ ຫຼາຍໄປກວ່ານັ້ນ, ຄຣິສຕຽນນອກຈາກຍົກໂທດໃຫ້ຜູ້ອື່ນແລ້ວເນີ້ຍ, ຄຣິສຕຽນຕ້ອງຕັ້ງໃຈຮື້ຟື້ນຄືນດີ. ຈື່ໄວ້ນະ, ການຍົກໂທດໂດຍທີ່ບໍ່ມີການຮື້ຟື້ນຄືນດີເນີ້ຍ ເປັນການຍົກໂທດແບບຈອມປອມ. ຖ້າພີ່ນ້ອງບອກວ່າ ໂອ້ຍ ຂ້ອຍຍົກໂທດແລ້ວ, ແຕ່ວ່າບໍ່ພະຍາຍາມທີ່ຈະຮື້ຟື້ນຄືນດີເນີ້ຍ ຄັບ ຂ້າພະເຈົ້າຖືວ່າການຍົກໂທດແບບຊັ້ນເປັນການຍົກໂທດແບບຈອມປອມ ແລະ ຫຼາຍຄັ້ງເຮັດໃຫ້ຄຣິສຕຽນເບື່ອໜ່າຍເລື່ອງການຍົກໂທດແບບນັ້ນ. ໃຜເຄີຍຖືກບັງຄັບໃຫ້ຍົກໂທດ ໃນຂະນະທີ່ເຮົາບໍ່ພ້ອມທີ່ຍົກໂທດ ມີບໍ່? ບໍ່ຕ້ອງຍໍມືດອກ, ຂ້າພະເຈົ້າຮູ້ວ່າມີ. ເພາະຂ້າພະເຈົ້າກໍເຄີຍແລ້ວ. ແມ່ນບໍ່ແມ່ນ? ເພາະສະນັ້ນ ການຍົກໂທດໂດຍບໍ່ມີການຮື້ຟື້ນຄືນດີເນີ້ຍ ເປັນການຍົກໂທດທີ່ຈອມປອມ. ຂ້າພະເຈົ້າໃຊ້ການຍົກໂທດວ່າການລົງໂທດແບບຈອມປອມ. ສຳນວນພາສາອັງກິດວ່າຈັ່ງຊີ້ ຖ້າເຮົາຕ້ອງຍົກໂທດ ເຮົາຕ້ອງລືມສິ່ງທີ່ເຮົາໄດ້ຍົກໄປແລ້ວ. ສຳນວນພາສາອັງກິດເພິ່ນເວົ້າຈັ່ງຊີ້ Forgive and for ເອົາ ອ່ານສຳນວນພາສາອັງກິດ ດຽວຄຣິສຕະຈັກໄຊສະຫວ່າງຈະເກັ່ງພາສາອັງກິດ. Forgive and forget. ອ້າວ ພ້ອມກັນ Forgive and forget. Forgive and forget. ເພາະສະນັ້ນ ຖ້າເຮົາ forgive ເຮົາຕ້ອງ forget. ແຕ່ຖ້າເຮົາ forgive ແຕ່ບໍ່ forget ມັນຢູ່ໃສບາດນີ້? ຮະ? ພີ່ນ້ອງ ຖ້າເຮົາ forgive ແຕ່ເຮົາບໍ່ forget ມັນເກີດຫຍັງຂຶ້ນ? ມັນຢູ່ໃສ? ມັນຢູ່ໃນໃຈ. ພະຄຳພີວ່າມັນຢູ່ໃນໃຈ ແລະ ຖ້າມັນຢູ່ໃນໃຈ ມຶງເດີ ຢ່າໃຫ້ກູມີໂອກາດ. ແມ່ນຫຼືບໍ່ແມ່ນ? ມີໂອກາດລະວັງເດີ ແມ່ນບໍ່? ເພາະສະນັ້ນ ການຍົກໂທດໂດຍບໍ່ໃຫ້ອະໄພນີ້ນະ ເປັນການຍົກໂທດທີ່ຈອມປອມ. ເພາະຄຣິສຕຽນບໍ່ຄວນຈະດຳເນີນຊີວິດແບບນັ້ນ. ເປົາໂລຈຶ່ງແນະນຳພີ່ນ້ອງໃນເມືອງໂກລິນໂທ ເວົ້າເຖິງເລື່ອງການຍົກໂທດໃຫ້ຜູ້ທີ່ເວົ້າວ່າເພິ່ນເປັນຄົນ ເປັນຄູສອນປອມເນຍ. ເພິ່ນຈຶ່ງແນະນຳໃນທ່ອນທີ່ເຮົາອ່ານກັນຢູ່ປັດຈຸບັນນີ້. ເອົາລະ ທ່ອນທີ່ເຮົາອ່ານປັດຈຸບັນນີ້ ຖ້າເຮົາອ່ານຂໍ້ 5 ຫາຂໍ້ 7 ພີ່ນ້ອງພົບຫຼັກການຫຍັງໃນຂໍ້ 5 ຫາຂໍ້ 7? ເພິ່ນແນະນຳຫຍັງຢູ່ບ່ອນນັ້ນ? ການຍົກໂທດດ້ວຍຄວາມຄາດຫວັງ. ຄາດຫວັງວ່າຜູ້ທີ່ເຮົາຍົກໂທດໃຫ້ເນຍ ຈະກັບຄືນດີ ຈະກັບໃຈໃໝ່. ເພາະສະນັ້ນ ຖ້າເຮົາຍົກໂທດໃຫ້ຜູ້ໃດເນຍ ເຮົາຄາດຫວັງການກັບໃຈຂອງຜູ້ນັ້ນ, ຄາດຫວັງວ່າຄົນເຫຼົ່ານັ້ນຈະປ່ຽນທ່າທີໃໝ່. ນີ້ຄືການຍົກໂທດແບບຄຣິສຕຽນ. ເຮົາໝັ້ນໃຈວ່າເມື່ອເຮົາຍົກໂທດໄປແລ້ວເນຍ ເຮົາຈະບໍ່ເອົາໂທດອີກ, ເຮົາບໍ່ຈະມາເວົ້າກັບຄືນອີກ, ເຮົາບໍ່ຕ້ອງທວນຄືນອີກ. ຄຣິສຕຽນເນຍ ເຮົາຖືກແນະນຳໃຫ້ຍົກໂທດໂດຍຜູ້ນຳຝ່າຍວິນຍານເຮົາ. ເວລາເຮົາຜິດກັນປຶບເນຍ ຜູ້ນຳຝ່າຍວິນຍານຈະເອີ້ນເຮົາມານັ່ງຊ້ອງໜ້າ ແລະ ໃຫ້ເຮົາອະໄພໂທດກັນແລະກັນ. ອັນນີ້ເກີດງ່າຍທີ່ສຸດ ອັນນີ້ນະ. ແລ້ວກໍສາລະພາບ ຄຸກເຂົ່າຮ້ອງໄຫ້ກໍມີ, ບາງເທື່ອຂີ້ມູກໄຫຼ ຂີ້ມູກປົ່ງ ເວລາມາສາລະພາບ. ບັດກັບໄປຄືເກົ່າ. ຮະ? ເວົ້າວ່າຈັ່ງໃດ? ຕອນຍົກໂທດ ອາຈານດາວິດວ່າ ແລ້ວກະຜູ້ນຳນີ້ກະແນະນຳວ່າໃຫ້ເວົ້າຕາມຫຼັງອາຈານເດີ ວ່າຊັ້ນ. ມັນຊິເວົ້າ ມັນກະເວົ້າຫັ້ນແຫຼະ ແນວເຈົ້າບັງຄັບຫັ້ນເວົ້າເນາະ. ເວລາຍົກໂທດມັນກະເວົ້າ ຂ້ານ້ອຍຈະບໍ່ເອົາໂທດອີກຕໍ່ໄປເນາະ, ບັດນີ້ຂໍພະເຈົ້າອະໄພໂທດ ບໍ່ເອົາໂທດອີກ. ຫຶ? ມັນຊິເກີດຂຶ້ນເມື່ອໃດ? ມັນເກີດບໍ່ໄດ້. ໃນໃຈຂອງມັນວ່າ ມື້ເດີ ຢ່າໃຫ້ກູມີມື້ນັ້ນເດີ. ພີ່ນ້ອງ ຖ້າເຮົາຍົກໂທດນະ ຖ້າເຮົາບໍ່ໄດ້ຄາດຫວັງເໝືອນກັບເປົາໂລບອກວ່າເຮົາຢາກຈະປົດທຸກ ພີ່ນ້ອງ. ເຫັນບໍ່ ເປົາໂລແນະນຳວ່າຈັ່ງໃດນະ? ເປົາໂລບອກວ່າຈັ່ງໃດ? ເປົາໂລບອກວ່າ ການເອົາໂທດເອົາຜິດກັນເນຍ ມັນນຳຄວາມທຸກໂສກມາຕົວະ ແມ່ນຫຼືບໍ່ແມ່ນ? ຄວາມແຕກແຍກໃນໝູ່ຄຣິສຕະຈັກ ໃນເລື່ອງການທະເລາະວິວາດກັນ ຫຼືຜິດຖຽງກັນ ຫຼືເຂົ້າໃຈຜິດກັນເນຍ ມັນນຳຄວາມໂສກເສົ້າມາສູ່ມວນຄຣິສຕະຈັກຂອງພະເຈົ້າ. ເປົາໂລຈຶ່ງໃຊ້ຄຳນີ້ເປັນຄຳເວົ້າແບບເປັນຄືສຳນວນ. ລາວບອກວ່າ ຖ້າຜູ້ໃດເປັນຕົ້ນເຫດໃຫ້ເກີດຄວາມທຸກໂສກ, ຜູ້ນັ້ນກໍບໍ່ໄດ້ເຮັດໃຫ້ເຮົາທຸກໂສກແຕ່ຜູ້ດຽວ, ແຕ່ເຮັດໃຫ້ໝູ່ຄຣິສຕະຈັກທຸກໂສກນຳ. ຖ້າອາຈານໜູພອນກັບອາຈານດາວິດຜິດກັນ, ບໍ່ແມ່ນສອງຄົນເຮົາເທົ່ານັ້ນເດ້ທີ່ຈະທຸກໂສກນຳ. ໃຜບາດນີ້ທຸກໂສກນຳເຮົາ? ມວນສະມາຊິກບໍ່ດີໃຈ, ມັນບໍ່ມ່ວນຕົວະ. ຈື່ໄວ້ເດີພີ່ນ້ອງເດີ, ອັນນີ້ພະຄຳພີເວົ້າ, ນີ້ບໍ່ແມ່ນອາຈານໜູພອນພະຍາຍາມເວົ້າໃດ. ຖ້າອາຈານໜູພອນ, ອາຈານດາວິດ, ອາຈານແອວັນ, ອາຈານຕ້າຍ ມົວແຕ່ຊຸບຊິບນິນທາກັນ ແລ້ວກໍເອີ້ນວ່າແຕກແຍກກັນເປັນພັກເປັນພວກ ມັນນຳຄວາມທຸກໂສກມາຫາໝູ່ຄຣິສຕະຈັກຕົວະ. ເປົາໂລຮູ້ບັນຍາກາດນັ້ນ ແມ່ນຫຼືບໍ່ແມ່ນ? ຢູ່ໂບດດຽວກັນຢູ່ ແຕ່ວ່າມັນກິນເຂົ້ານຳກັນບໍ່ໄດ້. ມີບາງຄົນເອີ້ນ ອາຈານໜູພອນ ມາກິນເຂົ້ານຳຂ້ານ້ອຍແດ່. ຫື ບໍ່ເປັນຕາກິນໂພດ. ເບິ່ງຄົນທີ່ນັ່ງຢູ່ໂຕະເຈົ້າຫັ້ນ ມັນບໍ່ເປັນຕາກິນນຳ. ເພາະສະນັ້ນ ການອະໄພໂທດຂອງຄຣິສຕຽນມັນຈຶ່ງເກີດຂຶ້ນບໍ່ໄດ້. ເພາະວ່າເວລາເຮົາອະໄພໂທດຜູ້ອື່ນແລ້ວ ເຮົາຍັງເອົາສິ່ງເຫຼົ່ານັ້ນມາຝັງໄວ້ໃນໃຈຢູ່. ແຕ່ເມື່ອເຮົາອະໄພໂທດແບບຄຣິສຕຽນ ເຮົາຄວນຈະລົບສິ່ງເຫຼົ່ານັ້ນອອກ. ເພິ່ນຈຶ່ງບອກວ່າ ຖ້າເຮົາຕັ້ງໃຈຢາກອະໄພໂທດເນີ້ຍ ເຮົາຕ້ອງລົບສິ່ງເຫຼົ່ານັ້ນອອກ ເພາະວ່າມັນຈະບໍ່ກໍ່ໃຫ້ເກີດຄວາມເຈັບປວດໃນພະກາຍຂອງພະຄຣິດ. ເຮົາຕ້ອງຄາດຫວັງການຄືນດີ. ເຮົາຕ້ອງຄາດຫວັງການປົວແປງ, ການຢຽວຢາ. ເພາະການຍົກໂທດແບບຄຣິສຕຽນຈຶ່ງຕ້ອງນຳການຢຽວຢາຮັກສາມາພ້ອມ. ເພາະສະນັ້ນ ຖ້າພີ່ນ້ອງຍັງເກັບຫຍັງໄວ້ໃນໃຈເນີ້ຍ ການຍົກໂທດຈຶ່ງບໍ່ເປັນຜົນເລີຍ. ຟັງນະ, ຫຼັກການທີໜຶ່ງຂອງຄຣິສຕຽນ, ຖ້າເຮົາຍົກໂທດ ເຮົາຕ້ອງຄາດຫວັງວ່າຈະມີການກັບໃຈ. ຮາເລລູຢາ! ຄາດຫວັງວ່າຈະມີການປ່ຽນແປງທ່າມກາງຂອງເຮົາ. ເພາະເປົາໂລຈຶ່ງບອກວ່າ ຫຼັກການທີ່ຂ້ອຍໃຫ້ພວກເຈົ້າໃນວັນນີ້ກໍຄື ຍົກໂທດໃຫ້ລາວ ແລະ ບໍ່ຕ້ອງເອົາຜິດກັບລາວອີກຕໍ່ໄປ ແລະ ກໍບໍ່ຕ້ອງມາເວົ້າອີກຕໍ່ໄປເລື່ອງທີ່ລາວເຮັດ ເພື່ອລາວຈະບໍ່ແມ່ນຫຍັງນະ ເຈັບຊ້ຳນ້ຳໃຈຈົນເກີນໄປ. ນຳການຢຽວຢາມາ ຕາມການຢາກຫາ. ເພາະສະນັ້ນ ການຍົກໂທດຕ້ອງບວກດ້ວຍການໃຫ້ອະໄພ. ນີ້ຄືຂໍ້ 8 ຂໍ້ 9. ຂໍ້ 8 ຂໍ້ 9 ເພິ່ນວ່າຈັ່ງໃດນະ? ດັ່ງນັ້ນ ເຮົາຂໍວິງວອນຂອງທ່ານທັງຫຼາຍ ສະແດງຄວາມຮັກອັນຄັກແນ່ຕໍ່ຜູ້ນັ້ນ. ນີ້ເດ້ ຟັງຄັກນະ, ບໍ່ແມ່ນຍົກໂທດແລ້ວລະ ໂອເຄ ຍົກໂທດໃຫ້, ໂອ້ ບໍ່ເປັນຫຍັງ ຍົກໂທດໃຫ້. ຍົກໂທດແລ້ວບໍ່ແລ້ວ ໃຫ້ອະໄພ. ຄຳວ່າໃຫ້ອະໄພໃນພະຄຳພີໄດ້ບອກວ່າ ສຳແດງຄວາມຮັກກັບຜູ້ນັ້ນດ້ວຍ. ສຳແດງຄວາມຮັກກັບຜູ້ນັ້ນດ້ວຍ. ນີ້ຄືການໃຫ້ອະໄພແບບຄຣິສຕຽນ. ຄຣິສຕຽນອະໄພງ່າຍ ແຕ່ບໍ່ລືມຄວາມເຈັບປວດງ່າຍ. ເຮົາຝັງໄວ້ໃນໃຈ. ແຕ່ພະຄຳພີຂອງພະເຈົ້າເນີ້ຍ ໜູນໃຈໃຫ້ເຮົາໄດ້ເອົາອັນນັ້ນອອກ. ພະເຢຊູເຄີຍເວົ້າເລື່ອງນີ້ເປັນພາບໃຫ້ເຮົາຮູ້ວ່າ ຖ້າເຮົາຍົກໂທດ ແຕ່ເຮົາຍັງເກັບຝັງຄວາມໂທດໄວ້ໃນໃຈເຮົາຢູ່ນະ, ເພິ່ນປຽບສິ່ງເຫຼົ່ານີ້ເໝືອນກັບອຸໂມງຝັງສົບ. ອຸໂມງຝັງສົບທີ່ສາບດ້ວຍປູນຂາວ ແລະ ທາງໃນນັ້ນເຕັມໄປດ້ວຍແມ່ນຫຍັງນະ? ຊາກສົບ. ພີ່ນ້ອງ, ການຍົກໂທດໂດຍບໍ່ໃຫ້ອະໄພເນີ້ຍ ມັນແບບນັ້ນ, ມັນເປັນການຝັງຊາກສົບໄວ້ໃນຊີວິດຂອງເຮົາ. ເພາະສິ່ງເຫຼົ່ານີ້ເປັນສິ່ງທີ່ອັນຕະລາຍຕໍ່ຄຣິສຕຽນ, ຈະບໍ່ສາມາດທີ່ຈະນຳໄປສູ່ການແກ້ໄຂຢ່າງຖາວອນ. ເພາະສະນັ້ນ ຖ້າສິ່ງນີ້ຍັງເກີດຂຶ້ນຢູ່, ເຮົາກຳລັງຢູ່ໃນຂໍ້ສຸດທ້າຍ. ໃຫ້ພີ່ນ້ອງເອົາອ່ານຂໍ້ສຸດທ້າຍ, ກັບໄປພະຄຳຂໍ້ສຸດທ້າຍ. ຖ້າເຮົາຍົກໂທດບໍ່ເປັນຕາມແບບສະບັບຂອງຄຣິສຕຽນ, ເຮົາກຳລັງຢູ່ໃນຂໍ້ສຸດທ້າຍ. ຂໍ້ສຸດທ້າຍ ເປົາໂລວ່າຈັ່ງໃດນະ? What? ແມ່ນຫຍັງ? ຮະ? ຖ້າເຮົາຍົກໂທດແຕ່ບໍ່ໃຫ້ອະໄພ ເກີດຫຍັງຂຶ້ນ? ພະຄຳພີກຳລັງວ່າຫຍັງຢູ່ບັດນີ້? ຂ້າພະເຈົ້າບໍ່ຢາກໃຫ້ພີ່ນ້ອງເປັນຜູ້ຟັງຢ່າງດຽວ, ແຕ່ພີ່ນ້ອງຕ້ອງຕອບສະໜອງຂ້າພະເຈົ້າ ວ່າເກີດຫຍັງຂຶ້ນຖ້າຄຣິສຕຽນຍົກໂທດແຕ່ບໍ່ໃຫ້ອະໄພ? ເກີດຫຍັງຂຶ້ນ? ເປົາໂລກຳລັງເວົ້າຫຍັງເລື່ອງມື້ນີ້? ເຮົາກຳລັງຢູ່ໃນ ແມ່ນຫຍັງນະ? ພາຍໃຕ້ແຜນການຂອງມານ. ເພາະແຜນການຂອງມານຄືນຳຄວາມແຕກແຍກມາສູ່ມວນສະມາຊິກ, ມາສູ່ຄຣິສຕະຈັກຂອງພະເຈົ້າ. ຖ້າເຮົາຍົກໂທດແຕ່ບໍ່ໃຫ້ອະໄພ, ເຮົາກຳລັງນຳຄວາມແຕກແຍກມາແລ້ວ. ນີ້ຄືຂໍ້ທີ 10 ອາຈານເປົາໂລວ່າຈັ່ງໃດນະ? ເຮົາຫວັງໃຈວ່າທ່ານທັງຫຼາຍຈະເຊື່ອຟັງທຸກຢ່າງທີ່ເຮົາແນະນຳ. ເປົາໂລຂຽນໃນຂໍ້ທີ 10 ບອກວ່າ ເຮົາຫວັງໃຈວ່າທ່ານທັງຫຼາຍຈະເຮັດຕາມຂ້າພະເຈົ້າດ້ວຍເຊື່ອຟັງທຸກປະການ. ພີ່ນ້ອງຄຣິສຕະຈັກໄຊສະຫວ່າງ, ຈົດໝາຍສະບັບນີ້ເນຍ ຫວັງໃຈວ່າພີ່ນ້ອງຜູ້ທີ່ເຊື່ອທຸກຄົນເນຍ ຈະເຊື່ອຟັງທຸກປະການ, ເພາະບ່ອນນີ້ເປັນບ່ອນພິສູດເຮົາ. ຮາເລລູຍາ! ສະມາຊິກໄຊສະຫວ່າງ, ນີ້ຄືບົດພິສູດຂອງເຮົາວ່າເຮົາເຊື່ອຟັງທຸກຢ່າງບໍ່ ຫຼືເຮົາເຊື່ອຟັງບາງຢ່າງ? ຖ້າເຮົາເຊື່ອຟັງທຸກຢ່າງ ກໍສະແດງວ່າການຍົກໂທດແບບຄຣິສຕຽນນະຈະຕ້ອງເກີດຂຶ້ນ ແລະ ການຍົກໂທດແບບຄຣິສຕຽນຈະຕ້ອງນຳການຮື້ຟື້ນຄືນດີມາ. ອ້າວ ຂ້າພະເຈົ້າຢາກໃຫ້ພີ່ນ້ອງຢ້ຳສອງຄຳນີ້ ຮື້ຟື້ນຄືນດີ. ອ້າວ ພ້ອມກັນ. ການຮື້ຟື້ນຄືນດີເນຍ ມັນຈະເກີດຂຶ້ນໄດ້ຈັ່ງໃດ? ມັນຈະເກີດຂຶ້ນໄດ້ຈັ່ງໃດ? ເກີດຂຶ້ນໄດ້ກໍຕໍ່ເມື່ອຄຣິສຕຽນເນຍໄດ້ຍົກໂທດແບບຄຣິສຕຽນ. ບໍ່ແມ່ນຍົກໂທດເພື່ອຈະ ຂ້າພະເຈົ້າຈະໃຊ້ຄຳວ່າລໍ້ໜ້າແຂກໄດ້ບໍ່ຄຳນີ້? ຍົກໂທດເພື່ອໃຫ້ອາຈານດີໃຈນະ. ເພາະວ່າເວລາອາຈານເອີ້ນໄປນັ່ງຕໍ່ໜ້າກັນນີ້ ຄັນບໍ່ຍົກໂທດນີ້ມັນໜ້າອາຍເພິ່ນເດ້. ເຮົາກໍຍົກໂທດ ຍົກໂທດ ເພາະວ່າເພິ່ນບັງຄັບໃຫ້ເຮົາຍົກໂທດເດ້. ຍົກໂທດ ຍົກໂທດ ແມ່ນອາຈານ ຂ້ານ້ອຍຍົກໂທດ. ແລ້ວກໍຖ້າເຮົາຕ້ອງການຢາກໃຫ້ປິດບັງ ເຮົາກໍທຳທ່າຕີໜ້າເຊີ ເຮັດຕາມທີ່ອາຈານບອກ. ເພິ່ນບອກ ພະນົມມືຂຶ້ນ ພະນົມມືຂຶ້ນ ເວົ້າຕາມກໍເວົ້າຕາມ. ແຕ່ໃນໃຈເຮົາກຳລັງຝັງຊາກສົບຢູ່ໃນຫັ້ນ. ນີ້ບໍ່ແມ່ນຫຼັກການການອະໄພແບບຄຣິສຕຽນ. ເພາະວ່າການຍົກໂທດທີ່ແທ້ຈິງນະ ຈະສົ່ງຜົນການຄືນດີເກີດຂຶ້ນ. ເວລາພະເຈົ້າບໍ່ນັບໂທດເຮົານະ, ພະອົງບໍ່ໄດ້ນັບໂທດຫຍັງທັງໝົດເມື່ອພະອົງຍົກໂທດເຮົາ. ນີ້ຄືການຍົກໂທດແບບພະຄຣິດ. ພະອົງບໍ່ໄດ້ນັບໂທດເຮົາຄືນ, ພະອົງບໍ່ໄດ້ນັບສິ່ງທີ່ເຮົາຜິດ, ບໍ່ໄດ້ນັບສິ່ງທີ່ເຮົາໄດ້ເຮັດຜິດນັ້ນເນາະ. ການຍົກໂທດຂອງຄຣິສຕຽນຈະນຳສອງຢ່າງເກີດຂຶ້ນ, ການຮື້ຟື້ນ ແລະ ຄືນດີເນາະ. ການຍົກໂທດນີ້ຄາດຫວັງບໍ່ໃຫ້ຜູ້ໃດໄດ້ພາດຈາກແຜນການ ແລະ ນ້ຳພະໄທຂອງພະເຈົ້າ. ຖ້າເຮົາບໍ່ເຮັດຕາມແຜນການ ແລະ ນ້ຳພະໄທຂອງພະເຈົ້າ, ເຮົາກຳລັງຢູ່ໃນແຜນການຂອງຂໍ້ 11 ຂອງມານຊາຕານ. ເພາະສະນັ້ນ ຂ້າພະເຈົ້າຈຶ່ງຢາກແນະນຳບົດເທດນີ້ໃຫ້ກາຍເປັນວັດທະນະທຳຂອງພວກເຮົາ ພີ່ນ້ອງຄອບຄົວໄຊສະຫວ່າງ. ຖ້າເຮົາເລືອກທີ່ຈະຍົກໂທດໃຫ້ຜູ້ໃດ, ເຮົາເລືອກທີ່ຈະຄືນດີກັບເພິ່ນ. ເຮົາຍົກໂທດໃຫ້ຜູ້ໃດ, ເຮົາເລືອກທີ່ຈະອະໄພກັບເພິ່ນ ໂດຍບໍ່ຕິດເນາະ. ມີຫຼາຍຄົນເຮັດຜິດກັບອາຈານໜູພອນແດ່, ພີ່ນ້ອງກໍຊິຮູ້ຈັກ, ເພາະວ່າມັນ 30 ປີມາແລ້ວ, ຖ້າບໍ່ມີໃຜເຮັດຜິດຈັກເທື່ອນີ້ ອາຈານໜູພອນກໍເປັນເທວະດາແລ້ວລະເນາະ. ແຕ່ທຸກຄັ້ງເມື່ອຂ້າພະເຈົ້າໄດ້ອ່ານຖ້ອຍຄຳນີ້ ເປັນຫຼັກການດຽວທີ່ຄຣິສຕຽນເຮົາຈະຕ້ອງນຳເອົາມາໃຊ້ ແລະ ຂ້າພະເຈົ້າຫວັງໃຈວ່ານີ້ຄືວັດທະນະທຳຂອງຄຣິສຕຽນ, ບໍ່ຈົດຈຳຄວາມຜິດ. ນີ້ຄືຫຼັກການຂອງພະເຈົ້າ, ບໍ່ຈົດຈຳຄວາມຜິດ, ບໍ່ຈົດຈຳຄວາມຜິດ. ຖ້າເຮົາຄືນດີ, ເຮົາຕ້ອງພະຍາຍາມຫາທາງຮື້ຟື້ນຄືນດີ, ຫາທາງສະແດງຄວາມຮັກກັບຜູ້ນັ້ນ, ຫາທາງທີ່ຈະນຳການຄືນດີມາ. ເຮົາຮ່ວມໃຈກັນອະທິຖານ. ພະບິດາເຈົ້າ, ພະເຈົ້າຂອງຂ້າພະອົງ, ຖ້ອຍຄຳທັງສິ້ນເປັນຂອງພະອົງ, ຫຼັກຄຳສອນເປັນຂອງພະອົງ, ພະວາທະເປັນຂອງພະອົງ. ພະອົງໄດ້ຊົງໃຫ້ສິ່ງເຫຼົ່ານີ້ບັນທຶກໄວ້ ເພື່ອເປັນຫຼັກການທີ່ສຳຄັນໃຫ້ແກ່ບັນດາທຳມິກະຊົນຂອງພະເຈົ້າ, ເພື່ອເຂົາຈະຂັບເຄື່ອນຕາມ ແລະ ດຳເນີນຊີວິດຕາມ. ຂໍຝາກຖ້ອຍຄຳທີ່ເປົາໂລໄດ້ຂຽນ ໄດ້ບັນທຶກໄປເຖິງພີ່ນ້ອງໂກລິນໂທ ຈະສາມາດເປັນຫຼັກການດຽວກັນທີ່ຈະນຳໃຊ້ໃນໄສສະຫວ່າງນີ້ ແລະ ມວນສະມາຊິກທີ່ໄດ້ຍິນໃນວັນນີ້ ຈຶ່ງສັນເສີນ ແລະ ຂອບຄຸນພະອົງ ແລະ ມອບຝາກຖ້ອຍຄຳນີ້ໄວ້ໃນການຊົງນຳຂອງພະເຈົ້າ ໃນພະນາມພະເຢຊູຄຣິດເຈົ້າ. ອາເມນ. ເຈົ້າອວຍພອນພີ່ນ້ອງ.